ສະຫວັດດີຄັບເພື່ອນໆ ມື້ນີ້ກໍຊິມາເບິ່ງເຮືອນ ກ່ອນຊິໄປກຸງເທບເນາະ ໃຫ້ຫຼານເປີດນີ້. ໄປ ເຂົ້າໄປຊົມຂ້າງໃນ. ເຫຼືອອີກປະຕູສາມບານ. ມືດເດີພີ່ນ້ອງ ຂ້າງໃນເດີ. ມາເຊັກອີກຮອບໜຶ່ງເນາະ. ປ່ຽນດອກໃໝ່ຕິ ມັນມີຫຼາຍ. ໃຫ້ຫຼານນ້ອຍເປີດ. ເອົາຕົວໃໝ່. ໄດ້ຍັງ? ຢ່າບິດເລີຍຕິ ກົດບາດນີ້ ກົດລູກບິດ ຄ້າງໄວ້. ອັນນີ້ຫ້ອງສັນຕົວນີ້ ຫ້ອງຂ້ອຍພີ່ນ້ອງຕົວນີ້. ເຫຼືອອີກບານນີ້ ຕົວນີ້ໜ້າຈະເປັນຂອງຫຼານແຫຼະ ຫ້ອງຫຼານແຫຼະຕົວນີ້. ນີ້ພາຍໃນກວ້າງໜ້າຈະ 2 ແມັດ 3 ແມັດກວ້າງ ຍາວໜ້າຈະ 4 ແມັດພີ່ນ້ອງ. ກໍມີປະຕູນອກນີ້ ລຽບຮ້ອຍພີ່ນ້ອງ. ໃຫ້ຊົມບັນຍາກາດ ເຫັນບໍ່? ໃຫ້ເບິ່ງຮອບເຮືອນກ່ອນເດີພີ່ນ້ອງເດີ. ເຮືອນກໍຮົກແຮງເລີຍພີ່ນ້ອງເອີຍ. ຍັງບໍ່ໄດ້ປູກະບົງກະເບື້ອງເດີ ບານໜ້າຕ່າງນີ້ ກວດເບິ່ງ ນີ້ພີ່ນ້ອງ. ພາຍນອກມີແຕ່ຫຍ້າຄາ. ມາເຊັກກ່ອນຊິໄປກຸງເທບ. ມື້ນີ້ແຫຼະພີ່ນ້ອງ ກຸງເທບ ດຽວໄປພໍ້ກັນເນາະ. ຕົວນີ້ກໍບໍ່ໄດ້ກັນເດີ ຕົວນີ້ຊິເປັນ ໃຫ້ເປັນຫ້ອງໂຖງເລີຍຕົວນີ້ພີ່ນ້ອງ ເອົາໄວ້ໃຫ້ໝູ່ຄູ່ເວລາມາຫຼິ້ນມາຫຍັງ. ບ່ອນນີ້ກໍໜ້າ ອັນໃນອະນາຄົດວ່າຊິຕິດໂທລະທັດທີວີ. ບ່ອນນີ້ໜ້າຈະເປັນໂຊຟາພີ່ນ້ອງ ນັ່ງຫຼິ້ນເນາະ. ດຽວມາຊົມຂ້າງນອກພີ່ນ້ອງ ຂ້າງນອກ ໃຫ້ເບິ່ງຮອບໆບ້ານ ທີ່ຂ້າງນອກ. ກ່ອນຊິໄປມາເຊັກເບິ່ງນີ້ ນອກບ້ານ. ອັນນີ້ທາງເຂົ້ານະ ປິດອີກເບິ່ງຫຳ ປິດເຂົ້າໄປເບິ່ງ. ນີ້ພີ່ນ້ອງ ບ້ານຄູກໍໄດ້ ນີ້ລຽບຮ້ອຍ. ອອກມາດູ ອອກມາດູ ເອົາບ່າວຊິຖ່າຍ. ນີ້ ບໍ່ສວຍບໍ່ງາມດອກພີ່ນ້ອງ ພໍໄດ້ຢູ່. ກວ່າຊິມາເຖິງຈຸດນີ້ ມັນບໍ່ແມ່ນງ່າຍໆ ພີ່ນ້ອງເອີຍ ກວ່າຊິໄດ້ເຮືອນຫຼັງໜຶ່ງ ຈົນເມື່ອຍກັບພັນລະຍາ ຫຼືວ່າແມ່ບ້ານເຂົາເນາະ. ບັນຍາກາດເຮືອນກໍຮົກ ຍັງບໍ່ໄດ້ເອົາລົດມາໄຖມາຖູຢູ່ພີ່ນ້ອງ. ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງ ຄ່ອຍເຈີກັນກຸງເທບມື້ອື່ນເນາະ. ລູກບິດອັນນີ້ກໍຊິເອົາກະດາດມາຫໍ່. ດຽວທຳການຫໍ່ເລີຍພີ່ນ້ອງ. ຄລິບນີ້ກໍ ຖ້າຜູ້ໃດມັກກໍຝາກກົດໄລ ກົດແຊ ກົດຕິດຕາມແດ່ເດີພີ່ນ້ອງ. ຂໍອະນຸຍາດໄປກ່ອນຄັບຜົມ ໄປລະ ບາຍ ບາຍແມ່ລອຍ.